ຕອນນີ້ກໍຕັດແລ້ວແລ້ວເນາະພີ່ນ້ອງ. ເບິ່ງພີ່ນ້ອງ ເຄືອບັກໃຫຍ່ມັນພີ່ນ້ອງເອີຍ. ນີ້ ສາມເຄືອພີ່ນ້ອງ ຕັດສາມເຄືອກ່ອນເນາະ ເພາະວ່າໃສ່ມໍໄຊໄປເນາະ ມັນຊິເອົາໄປບໍ່ເບິດ ດຽວມື້ໜ້າຈັ່ງຊິຕັດໃໝ່ພີ່ນ້ອງ. ສຸກຄາເຄືອເລີຍ ໜ່ວຍບັກໃຫຍ່ມັນພີ່ນ້ອງເອີຍ. ຕອນນີ້ກໍໂຄ່ນລົງແລ້ວເນາະພີ່ນ້ອງ ໂຄ່ນຕົ້ນມັນລົງແລ້ວ. ອໍ ໜ່ວຍໃຫຍ່ໜ່ວຍດີພີ່ນ້ອງເອີຍ. ໂອ້ ສຸກຄາເຄືອເລີຍເນາະ. ນີ້ເດ້ ເຄືອບັກໃຫຍ່ມັນ ຖືວ່າປອດໄພເນາະ ມັນລົງບໍ່ແຮງພີ່ນ້ອງເອີຍ. ເຄືອໃຫຍ່ເຄືອດີ. ສະບາຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄພຄົນໄກບ້ານຄືເກົ່າເດີພີ່ນ້ອງ. ເນື່ອງຈາກຫ່າງຫາຍໄປຫຼາຍມື້ພໍສົມຄວນເນາະພີ່ນ້ອງ. ມື້ນີ້ກໍມາຢູ່ສວນຄືເກົ່າພີ່ນ້ອງ ຊິມາຕັດກ້ວຍເນາະພີ່ນ້ອງ. ກ້ວຍກໍເລີ່ມສຸກແລ້ວພີ່ນ້ອງເອີຍ ເລີ່ມສຸກຄາເຄືອແລ້ວເນາະ. ມື້ນີ້ກໍຊິຕັດປະມານສາມເຄືອສີ່ເຄືອນີ້ແຫຼະພີ່ນ້ອງເອີຍ ແລ້ວກໍຊິເອົາໄປສົ່ງໃຫ້ເຮຍເພິ່ນເນາະ ຢູ່ຮ້ານພີ່ນ້ອງ ເອົາໄປໃຫ້ເພິ່ນຂາຍເນາະພີ່ນ້ອງເອີຍ. ອາກາດກະບໍ່ຄ່ອຍໜາວປານໃດເນາະພີ່ນ້ອງ ກະສີເຢັນໆເນາະພີ່ນ້ອງ ພໍດີເນາະພີ່ນ້ອງເນາະ. ຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວໄພແດ່ເດີພີ່ນ້ອງ ຝາກຕິດຕາມ ແລ້ວກະຄອມເມັນເຂົ້າມາທັກທາຍກັນໄດ້ພີ່ນ້ອງເອີຍ. ເນື່ອງຈາກຫ່າງຫາຍໄປຫຼາຍມື້ເນາະພີ່ນ້ອງ ກະບໍ່ຄ່ອຍໄດ້ຖ່າຍຄລິບພີ່ນ້ອງເອີຍ ຊ່ວງນີ້ບໍ່ຮູ້ຊິຖ່າຍຫຍັງເນາະພີ່ນ້ອງ ແລ້ວກະຄາເຮັດວຽກເຮັດງານແດ່ພີ່ນ້ອງ ກະບໍ່ຄ່ອຍໄດ້ຖ່າຍເນາະພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ ຝາກຄອມເມັນເຂົ້າມາທັກທາຍກັນໄດ້ພີ່ນ້ອງ. ໂອເຄເນາະພີ່ນ້ອງ ໄປເບິ່ງໄປຊົມນຳກັນເລີຍພີ່ນ້ອງເອີຍ. ບັນຍາກາດຢູ່ສວນພີ່ນ້ອງເອີຍ ຢູ່ສວນຄືເກົ່າພີ່ນ້ອງ. ຊ່ວງນີ້ກໍບໍ່ຄ່ອຍໄດ້ຖ່າຍຄລິບດອກພີ່ນ້ອງເອີຍ ຄາຕັດຫຍ້າຕັດຫຍັງເນາະ ເຮົາກໍແລ້ວພີ່ນ້ອງເອີຍ. ເຫັນເດ້ພີ່ນ້ອງ ກ້ວຍເຮົາກໍດີ ຊິມາຕັດກ້ວຍພີ່ນ້ອງ ແລ້ວກໍຢູ່ຝັ່ງເບື້ອງນັ້ນອີກເນາະ ສອງເຄືອພີ່ນ້ອງ ແລ້ວກໍຢູ່ນີ້ອີກ ໂຕທີ່ມັນແກ່ເນາະພີ່ນ້ອງ. ກໍຊິມາເກືອໄກ່ກ່ອນພີ່ນ້ອງເອີຍ ເກືອໄກ່ເກືອນີ້ແລ້ວກໍຊິໄປຕັດກ້ວຍພີ່ນ້ອງ. ໄກ່ກໍເບາະແມ່ໜຶ່ງແລ້ວເນາະພີ່ນ້ອງ ກໍໄດ້ບໍ່ຫຼາຍໂຕພີ່ນ້ອງເອີຍ ເພາະວ່າມັນອອກບໍ່ເບິດເນາະ ໄດ້ເຫຼືອໄກ່ຢູ່ສາມໂຕພີ່ນ້ອງ. ໄກ່ໄຂ່ເກົ້າໜ່ວຍເນາະ ແປດເກົ້າໜ່ວຍ ກໍເຫຼືອຢູ່ສາມໂຕພີ່ນ້ອງ. ນີ້ພີ່ນ້ອງເອີຍ ດຽວຊິໃຫ້ເບິ່ງ ນີ້ເດ້ພີ່ນ້ອງ ລ້ຽງລູກຢູ່ສາມໂຕພີ່ນ້ອງ. ແລ້ວກະແມ່ນັ້ນກະກຳລັງໄຂ່ເນາະພີ່ນ້ອງ ກຳລັງໄຂ່ ກຳລັງຊິຟັກແມ່ນັ້ນກະພີ່ນ້ອງເອີຍ. ມີແຕ່ສຽງຫ່ານພີ່ນ້ອງເອີຍ ຮ້ອງຍົວໆຢູ່ເນາະ. ເກືອໄກ່ກ່ອນພີ່ນ້ອງເອີຍ ຊອຍຕົ້ນກ້ວຍໃຫ້ຫ່ານກ່ອນພີ່ນ້ອງ ຊອຍຕົ້ນກ້ວຍໃຫ້ຫ່ານໃຫ້ໄກ່ເນາະ ເອົາປະສົມກັບຮຳເນາະພີ່ນ້ອງ ໃຫ້ມັນກິນພີ່ນ້ອງ ມັນຈະບໍ່ເປືອງເນາະ. ຄັນເກືອແຕ່ຮຳຫຼາຍມັນກໍເປືອງພີ່ນ້ອງເອີຍ. ຊອຍໃສ່ຕົ້ນກ້ວຍເນາະ. ສັບໃຫ້ເປັນຊິ້ນນ້ອຍໆເນາະພີ່ນ້ອງ ໄປປົນກັບຮຳພີ່ນ້ອງເອີຍ. ເຄເນາະພີ່ນ້ອງ ຄືອາຫານແລ້ວລະພີ່ນ້ອງເອີຍ ຊິໄປຕັດກ້ວຍກ່ອນ ຊິໄປຕັດເບື້ອງນັ້ນກ່ອນເນາະ ເບື້ອງນັ້ນເພາະວ່າສຸກຄາເຄືອແລ້ວພີ່ນ້ອງເອີຍ ສອງເຄືອ ເຄືອນີ້ກໍຊິຕັດເນາະ ນີ້ພີ່ນ້ອງ ເຄືອນີ້ກໍເນາະ ເຄືອນີ້ກໍແກ່ແລ້ວ ແຕ່ເຮົາຈະໄປຕັດທາງນັ້ນກ່ອນເນາະ ຕັດກ້ວຍກ່ອນພີ່ນ້ອງເອີຍ. ແກ່ເລີຍ ສອງເຄືອຈົນສຸກຄາເຄືອພີ່ນ້ອງເອີຍ ສຸກຄາເຄືອເລີຍ ນີ້ພີ່ນ້ອງ ເຄືອບັກໃຫຍ່ມັນພີ່ນ້ອງເອີຍ ສຸກຄາເຄືອເລີຍ ສຸກຄາເຄືອເລີຍພີ່ນ້ອງເອີຍ ໂອ້ ເຄືອມັນເລີ່ມເຖິມເລີຍ ແລ້ວກໍຢູ່ນີ້ອີກເນາະ ເຄືອນີ້ກໍສຸກຄາເຄືອນີ້ ນີ້ ຕົວນີ້ກໍພີ່ນ້ອງ ດຽວຊິຕັດລົງມາ ດຽວຊິຕັດເຄືອນີ້ກ່ອນເນາະພີ່ນ້ອງ ຕັດເອົາເຄືອນີ້ກ່ອນ. ອໍ ເຄືອໃຫຍ່ດີ ຕອນນີ້ກໍໂຄ່ນລົງແລ້ວເນາະພີ່ນ້ອງ ໂຄ່ນຕົ້ນມັນລົງແລ້ວ. ອໍ ໜ່ວຍໃຫຍ່ໜ່ວຍດີພີ່ນ້ອງເອີຍ ໂອ້ ສຸກຄາເຄືອເລີຍເນາະ ນີ້ເດ້ ເຄືອບັກໃຫຍ່ມັນ ຖືວ່າປອດໄພເນາະ ມັນລົງບໍ່ແຮງພີ່ນ້ອງເອີຍ ເຄືອໃຫຍ່ເຄືອດີ ເຄືອໃຫຍ່ດີ. ໂອ້ ໃຫຍ່ເດ້ພີ່ນ້ອງເອີຍ ອຶບ ໂອ້ ພີ່ນ້ອງ ເຄືອບັກໃຫຍ່ມັນເນາະ. ດຽວຊິມາຕັດເອົາເຄືອນີ້ອີກພີ່ນ້ອງເອີຍ ເຄືອນີ້ກໍໃຫຍ່ເນາະ ເຄືອບັກໃຫຍ່ເລີຍ ປະມານ 10 ກວ່າຫວີເນາະ. ເຄືອນີ້ຕັດແລ້ວເລີຍພີ່ນ້ອງເອີຍ ເຄືອນີ້ຕັດແລ້ວລະ ຊິເອົາເຄືອນີ້ອີກ. ໂອ້ໂຫ ຍົກໄປໄວ້ພຸ້ນ ດຽວຊິໄປຖ່າຍໃຫ້ເບິ່ງເນາະພີ່ນ້ອງ. ຕົວນີ້ກໍສຸກຄາເຄືອນະພີ່ນ້ອງ. ເດ້ ສຸກຄາເຄືອເລີຍ ເຄືອບັກໃຫຍ່ມັນພີ່ນ້ອງ. ດຽວຈະໄປຕັດຢູ່ຝັ່ງເບື້ອງນັ້ນອີກເນາະ. ບັນຍາກາດຢູ່ສວນພີ່ນ້ອງເອີຍ. ດຽວຈະໄປຕັດເຄືອເບື້ອງນັ້ນອີກ ຕັດອີກເຄືອໜຶ່ງເນາະ. ຊິຕັດສາມເຄືອພີ່ນ້ອງ. ເຄືອນີ້ຍັງຊິບໍ່ພາເອົາຕັດພີ່ນ້ອງ ເອົາໄວ້ກ່ອນເນາະ. ດຽວໄປຕັດເຄືອຕົວນັ້ນ ເພາະວ່າເຄືອຕົວນີ້ມັນຕຶງແຮງເລີຍພີ່ນ້ອງ. ນີ້ພີ່ນ້ອງ ດຽວຈະຕັດເອົາເຄືອນີ້. ນີ້ພີ່ນ້ອງ ເອົາເຄືອນີ້ເນາະ ເຄືອໃຫຍ່ນີ້ກ່ອນເນາະ ເຄືອບັກໃຫຍ່ມັນ. ນີ້ກໍເຄືອ ໂອ້ ນີ້ກໍເຄືອບັກໃຫຍ່ພີ່ນ້ອງເອີຍ. ດຽວຊິເອົາສາມເຄືອກ່ອນພີ່ນ້ອງ. ເອົາເຄືອນີ້ເຄືອດຽວເນາະ. ຍັງຫຼາຍເຄືອຢູ່ພີ່ນ້ອງ ແຕ່ວ່າມັນຍັງບໍ່ທັນແກ່ເນາະ. ເຄືອນັ້ນກໍອີກໜ້າຈະສິ້ນເດືອນນີ້ກໍຕັດໄດ້ເຄືອນັ້ນພີ່ນ້ອງ. ດຽວຊິເອົາເຄືອນີ້ກ່ອນ. ຕອນນີ້ກໍຕັດແລ້ວແລ້ວນະພີ່ນ້ອງ. ເບິ່ງພີ່ນ້ອງ ເຄືອບັກໃຫຍ່ມັນພີ່ນ້ອງເອີຍ. ສາມເຄືອພີ່ນ້ອງ ຕັດສາມເຄືອກ່ອນເນາະ ເພາະວ່າໃສ່ມໍໄຊໄປເນາະ ມັນຊິເອົາໄປບໍ່ເບິດ. ດຽວມື້ໜ້າຈັ່ງຊິຕັດໃໝ່ພີ່ນ້ອງ. ສຸກຄາເຄືອເລີຍ ໜ່ວຍບັກໃຫຍ່ມັນພີ່ນ້ອງເອີຍ. ດຽວກໍຊິມາຕັດເປັນຫວີເປັນຫວີເນາະ ໃສ່ກະສອບພີ່ນ້ອງ. ຍັງຫຼາຍເຄືອຢູ່ດອກພີ່ນ້ອງເອີຍ ມັນຍັງບໍ່ທັນແກ່ເນາະ. ທາງເບື້ອງນີ້ມັນຢາກຕາຍພາຍເນາະພີ່ນ້ອງ ເຫັນບໍ່ ໃບເຫຼືອງໆເລີຍພີ່ນ້ອງ. ທາງເບື້ອງນັ້ນງາມຢູ່ ຍັງເຫຼືອຫຼາຍເຄືອຢູ່. ດຽວມັນແກ່ກໍຊິມາຕັດອີກພີ່ນ້ອງ. ດຽວຊິມາຕັດເປັນຫວີກ່ອນພີ່ນ້ອງເອີຍ ຕັດເອົາເປັນຫວີກ່ອນ. ມາເບິ່ງນຳກັນເນາະພີ່ນ້ອງ ວ່າຊິໄດ້ຈັກຫວີເນາະ ເຄືອໜຶ່ງເນາະ. ນີ້ເນາະ ໄດ້ ໄດ້. ນີ້ເນາະ ມີບັກໃຫຍ່ເນາະ ມີເບິ່ມເທິມເລີຍ. ມີບັກໃຫຍ່ເນາະ ມາເບິ່ງນຳກັນວ່າຊິໄດ້ຈັກຫວີເນາະ ເຄືອໜຶ່ງເນາະ. ໜຶ່ງ ສອງ ສາມ ສີ່ ຫ້າ ໄດ້ຫ້າຫວີແລ້ວພີ່ນ້ອງເອີຍ. ຫົກຫວີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ເຄືອນີ້ໄດ້ 12 ຫວີພີ່ນ້ອງ ພໍດີ 12 ຫວີເນາະ ເຄືອນີ້ ຖືວ່າຫຼາຍຢູ່. ເຄືອນີ້ພໍດີໄດ້ 12 ຫວີພີ່ນ້ອງເອີຍ. ມາເບິ່ງເຄືອນີ້ອີກເນາະ ວ່າຊິໄດ້ຈັກຫວີເຄືອນີ້ພີ່ນ້ອງ. ໄດ້ຈັກຫວີເຄືອນີ້? ໂຕນີ້ຫວີປາຍມັນ ຫວີໜ້ອຍມັນເນາະ ເອົາໄວ້ກິນເອງພີ່ນ້ອງ. ໂອ້ ໃຫຍ່ເດ້ພີ່ນ້ອງເອີຍ ງາມເປັນງາມເນາະ. ໂອ້ ງາມຂະໜາດ ງາມຄັກງາມແນ່. ນີ້ພີ່ນ້ອງ ຄວາມງາມເນາະ ໜ່ວຍຕຶງເປັນຕຶງ. ໂອ້ ພີ່ນ້ອງເອີຍ ໜ່ວຍໃຫຍ່ເດ້ພີ່ນ້ອງເອີຍ ພໍດີສ່ຳແຂນ ໜ່ວຍໃຫຍ່ໜ່ວຍດີ. ໂອ້ ຫວີໃຫຍ່ຫວີດີພີ່ນ້ອງເອີຍ ຕາສະອອນພີ່ນ້ອງ ຫວີບັກໃຫຍ່ມັນ. ສອງ ສີ່ ຫົກ ໄດ້ຫົກຫວີແລ້ວ ວ່າຊິໄດ້ຈັກຫວີເຄືອນີ້. ເບິ່ງພີ່ນ້ອງ ກຳລັງເຫຼືອງ. ໂອ້ຍ ຟັນຖືກໜ່ວຍມັນຊ້ຳ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂຕນີ້ໄດ້ 10 ຫວີພີ່ນ້ອງ. ເຄືອໂຕນີ້ໄດ້ 10 ຫວີ ເຄືອໂຕນີ້ໄດ້ 10 ໂຕນີ້ໄດ້ 12 ເນາະ. ມາເບິ່ງເຄືອນີ້ເນາະ ມາເບິ່ງເຄືອນີ້ວ່າຊິໄດ້ຈັກຫວີ ເຄືອນີ້. ມາເບິ່ງເຄືອນີ້ເບິ່ງ ຊິໄດ້ຈັກຫວີເຄືອນີ້. ໃຊ່ລະ ນີ້ ໂອ້ ໂຕນີ້ກໍງາມຢູ່ພີ່ນ້ອງເອີຍ ເຄືອນີ້ກໍງາມເນາະ. ນີ້ເນາະ ງາມ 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 ເຄືອນີ້ກໍງາມ. ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ເຄືອນີ້ໄດ້ 11 ຫວີພີ່ນ້ອງ ຖືວ່າງາມຢູ່ເນາະ. ນີ້ພີ່ນ້ອງ ໄດ້ 11 ຫວີເຄືອນີ້ ເຄືອນີ້ໄດ້ 12 ເຄືອນີ້ໄດ້ 10 ພີ່ນ້ອງ 10 ຫວີ. ໂອເຄເນາະພີ່ນ້ອງ ເອົາສາມເຄືອກ່ອນມື້ນີ້ພີ່ນ້ອງເອີຍ. ໂອເຄເນາະພີ່ນ້ອງ ຕອນນີ້ກໍຕັດແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ. ຫວີງາມຢູ່ພີ່ນ້ອງ ນີ້ເດ້ ຫວີບັກໃຫຍ່ມັນພີ່ນ້ອງເອີຍ. ເຄືອນີ້ໄດ້ 12 ໂຕນີ້ 10 ໂຕນີ້ 11 ພໍດີໄດ້ 30 ກວ່າຫວີພີ່ນ້ອງເອີຍ. ນີ້ ງາມຢູ່ພີ່ນ້ອງ ໜ່ວຍງາມເນາະ ໜ່ວຍບັກງາມໆມັນ. ຫວີບັກໃຫຍ່ມັນພີ່ນ້ອງເອີຍ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິໄດ້ຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ຄລິບໜ້າພໍ້ກັນໃໝ່ພີ່ນ້ອງເອີຍ. ຖ່າຍມາຍາວແລ້ວເນາະພີ່ນ້ອງ ຖ່າຍມາຫຼາຍນາທີແລ້ວ. ໂອເຄພີ່ນ້ອງ ຄລິບໜ້າພໍ້ກັນໃໝ່ ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວໄພແດ່ເດີພີ່ນ້ອງ. ມື້ນີ້ກໍບໍ່ມີຫຍັງເນາະ ມາຕັດກ້ວຍພີ່ນ້ອງເອີຍ. ໂອເຄພີ່ນ້ອງ.